ບັນດຳເນີນການກວດກາຕີລາຄາຄຸນນະພາບແບ່ງປະເພດສະມາຊິກພັກປະຈຳ 6 ເດືອນຕົ້ນປີ 2025 ຂອງໜ່ວຍພັກຄະນະເລຂາທິການສະພາປະຊາຊົນແຂວງບໍລິຄຳໄຊ ໄດ້ຈັດຂຶ້ນໃນວັນທີ 24 ຫາ 25 ມິຖຸນາ 2025 ຢູ່ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງສະຫາຍ ໄຊຄຳ ທອງລັດ ກຳມະການພັກແຂວງ, ເລຂາຄະນະພັກຮາກຖານສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງ, ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກ ແລະ ພະນັກງານລັດຖະກອນພາຍໃນສະພາປະຊາຊົນແຂວງເຂົ້າຮ່ວມ. ໃນພິທີດັ່ງກ່າວໄດ້ຮັບຟັງການເຜີຍແຜ່ເຊື່ອມຊຶມເອກະສານຄຳສັ່ງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຄຳສັ່ງກົມການເມືອງສູນກາງພັກກ່ຽວກັບການຈັດຕັ້ງປະຕິບັດຄຳສັ່ງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ທີ່ເປັນບ່ອນອີງໃນການດຳເນີນຊີວິດການເມືອງ, ແບ່ງປະເພດສະມາຊິກພັກໄລຍະ 6 ເດືອນຜ່ານມາ ແລະ ຍັງແມ່ນຄວາມຈຳເປັນດ້ານພາວະວິໄສຕໍ່ບົດບາດການນຳພາຂອງພັກ ໃນການນຳພາຊີ້ນຳເປັນອັນລວມ ແລະ ອັນສະເພາະຂອງຄະນະພັກຮາກຖານ, ຄະນະໜ່ວຍພັກ ແລະ ສະມາຊິກພັກ ທີ່ໄດ້ສູ້ຊົນປະຕິບັດແຜນການທີ່ວາງໄວ້ໃນແຕ່ລະໄລຍະ. ໃນບານກວດກາດັ່ງກ່າວ, ສະມາຊິກພັກຍັງໄດ້ລົງຄະແນນຕີລາຄາແບ່ງປະເພດ, ມີຄຳເຫັນ, ສົ່ງຂ່າວຜ່ານຮ່າງໃບສຳຫຼວດ. ໃນພິທີຍັງໄດ້ມອບໃບຢັ້ງຢືນໃຫ້ແກ່ໜ່ວຍພັກທີ່ຖືກຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນຢ່າງສົມກຽດ. ພ້ອມນີ້ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຈາກສະຫາຍ ໄຊຄຳ ທອງລັດ ເຊິ່ງສະຫາຍໄດ້ຮຽກຮ້ອງໃຫ້ຄະນະເລຂາໜ່ວຍພັກ, ສະມາຊິກພັກ ຈຶ່ງໄດ້ຖືເອົາບານດຳເນີນຊີວິດການເມືອງໃນຄັ້ງນີ້ ເປັນການຕີລາຄາຄືນຜົນງານການນຳພາຊີ້ນຳ, ຍົກໃຫ້ເຫັນຈຸດບົກຜ່ອງ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້, ຖືເອົາການສ່ອງແສງກໍ່ສ້າງເຊິ່ງກັນແລະກັນ, ສົ່ງເສີມຈຸດດີ, ແກ້ໄຂຂໍ້ຄົງຄ້າງ, ພ້ອມກັນປັບປຸງເຮັດໃຫ້ວຽກງານການຈັດຕັ້ງພັກມີບາດກ້າວຂະຫຍາຍຕົວດີຂຶ້ນ.